ສະຖານີທຳອິດ ແລະ ເປັນສະຖານີຕົ້ນແບບໃຫ້ຫຼາຍໆສະຖານີຂອງເສັ້ນທາງລົດເມ BRT ແລະ ສະຖານີ BRT ໃນປັດຈຸບັນນີ້ເນາະ ເປັນຈຸດທຳອິດທີ່ເພິ່ນເລີ່ມມີການກໍ່ສ້າງໃນກາງປີຂອງຜ່ານມາເລີຍ. ນີ້ກໍແມ່ນເປັນສະຖານີໂພນສະອາດເນາະ. ລັກສະນະຂອງສະຖານີກໍຈະປະກອບໄປໃນສ່ວນຕ່າງໆ ໂດຍສະເພາະຈຸດທາງຍ່າງໃກ້ກັບເວລາເຮົາຈະຂ້າມ ເພິ່ນກໍຈະໄດ້ແຕ້ມເປັນເສັ້ນລະນາດແບບນີ້ໃສ່ ແລ້ວກໍຈະມີເປັນທາງມ້າລາຍຕິດຕັ້ງເສົາໄຟ ເພື່ອລະບຸວ່າເຮົາຂ້າມໄດ້ ແລ້ວກໍຂ້າມບໍ່ໄດ້ເນາະ. ກໍຈະຄ້າຍຄືກັນກັບຈຸດສີ່ແຍກໄຟແດງຕ່າງໆ ມັນກໍຈະມີປຸ່ມໃຫ້ເຮົາກົດ ເວລາເຮົາຈະຂ້າມທາງ ມັນກໍຈະມີຈຸດບອກເນາະ ປ້າຍບອກວ່າເຮົາສາມາດຂ້າມໄດ້ໃນຈຸດນີ້. ເວລາເຮົາຊິຂ້າມໄປຂຶ້ນລົດເນາະ ກໍແມ່ນໃຫ້ເຮົາຂ້າມດ້ວຍທາງມ້າລາຍນີ້ ແລ້ວກໍລົດກໍຈະມາຈອດຢູ່ໃນທາງດ້ານໜ້າ ກ່ອນທີ່ເຮົາຈະຂ້າມໄປ ແລ້ວເພິ່ນກໍໄດ້ນຳເອົາເປັນແທ່ງເຫຼັກມາຂັ້ນເອົາໄວ້ເນາະ ບໍ່ໃຫ້ລົດຂ້າມໄປປະມານນີ້. ຈຸດນີ້ຈະເປັນເສັ້ນທາງທີ່ເຮົາຈະຍ່າງຂ້າມ ແລ້ວກໍຍ່າງລົງສະຖານີ ກໍຈະເປັນທາງມ້າລາຍ ແລະ ນອກຈາກນີ້ເນາະ ເພິ່ນກໍຈະມີຕິດຕັ້ງເສົາໂຕນີ້ໃສ່ເຊັ່ນກັນ ເປັນເສົາໄຟສັນຍານເນາະ ບົ່ງບອກວ່າຄົນຂ້າມໄດ້ ແລະ ຄົນຂ້າມບໍ່ໄດ້ເນາະ ຢູ່ໃນການຕິດຕັ້ງລະບົບຫຍັງຕ່າງໆ ເພາະວ່າຢູ່ຕາມແນວຂອງເສັ້ນທາງນີ້ ຢູ່ຈຸດທີ່ເຮົາຍ່າງເຄິ່ງກາງ ເພິ່ນຈະມີການວາງທໍ່ ວາງສາຍກ່ຽວກັບສາຍສົ່ງຕ່າງໆເນາະ ເປັນສາຍໄຟ ສາຍເຄເບິນຫຍັງຕ່າງໆເນາະ ເຊື່ອມເຂົ້າກັບໃນຫຼາຍໆສະຖານີ ໃນຈຸດຂອງແຕ່ລະສະຖານີຂອງເສັ້ນທາງນັ້ນເອງເນາະ. ອັນນີ້ແມ່ນຈຸດທີ່ຂ້າພະເຈົ້າຍ່າງ ກໍຄືຢູ່ເຄິ່ງກາງເລີຍ ເພິ່ນຈະໃຊ້ເປັນຊາຍສີຟ້າເນາະ ເປັນຈຸດສະເພາະເນາະ ໃຊ້ເປັນສີຟ້ານີ້ກໍແມ່ນໃຊ້ສະເພາະຈຸດທີ່ໃກ້ໆກັນກັບສະຖານີແບບນີ້ເລີຍ. ແລ້ວເພິ່ນກໍຈະເພີ່ມກ່ຽວກັບໄຟອຳນາດຂຶ້ນມາຕື່ມເນາະ ທີ່ເປັນເສັ້ນທາງຂອງ BRT ໂດຍສະເພາະ. ອັນນີ້ກໍແມ່ນເພິ່ນຂຽນວ່າ Only Bus Only BRT ເນາະ ກໍຄືລົດເມສຳລັບ BRT ນັ້ນເອງເນາະ ເປັນເສັ້ນທາງຂອງລົດເມ BRT. ອັນນີ້ຖ້າວ່າເຮົາແນມອອກໄປເນາະ ທາງສົ້ນທາງດ້ານນີ້ຈະແມ່ນເປັນສີ່ແຍກໄຟແດງ ທາງດ້ານຂອງໂພນສະອາດເນາະ ທີ່ເຮົາຈະອອກໄປໃສ່ສີບຸນເຮືອງ ກໍປະມານນີ້ເລີຍ ປະມານນີ້. ອັນນີ້ຈະເປັນຂາຂຶ້ນເນາະ ຂາຂຶ້ນຂາລົງ ເພິ່ນກໍຈະມີການແຕ້ມເສັ້ນລັກສະນະປະມານນີ້ເນາະ ໃນຫຼາຍໆສະຖານີ. ແຕ່ວ່າປັດຈຸບັນນີ້ທີ່ເຫັນເປັນຮູບປະທຳ ກໍຄືຈະແມ່ນເປັນສະຖານີໂພນສະອາດ ໃກ້ໆກັນກັບກອກເມກາມາດນີ້ເນາະ ເພິ່ນເອີ້ນວ່າເພິ່ນຈະສ້າງເປັນເມກາມາດນະ ໃກ້ໆກັນເລີຍ. ຕອນໜ້າເຮົາກໍຈະນັ່ງ BRT ເນາະ ມາລົງສະຖານີໂພນສະອາດ ແລ້ວກໍຍ່າງມາທີ່ສູນການຄ້າຂອງກອກມາດ. ອັນນີ້ແມ່ນເພິ່ນກຳລັງມີການກໍ່ສ້າງຢູ່ໃນປັດຈຸບັນນີ້ເນາະ ໃກ້ໆກັນກັບນີ້ເລີຍ. ກໍຈະມີອີກໂຄງການນະ ທາງດ້ານນີ້ຄືກັນອີກນີ້. ເຮົາຊິມາລົງນີ້ກໍຈະແມ່ນຂ້າມຈາກທາງຈຸດນັ້ນມາເນາະ ກົດໄຟ ໃຫ້ໄຟຮຸ່ງໄວ້ ເຮົາຊິຂ້າມລົດມາແລ້ວກໍຈອດນັ້ນເອງເດີ. ອັນນີ້ລັກສະນະຂອງສະຖານີ ແລ້ວກໍເປັນຕົ້ນແບບໃຫ້ກັບອີກຫຼາຍໆສະຖານີເນາະ ທີ່ຈະອອກແບບຄ້າຍຄືກັນເລີຍ. ຟາກກັບນັ້ນຈະແມ່ນທາງດ້ານລົງ ແລ້ວກໍທາງດ້ານຂຶ້ນ ທາງດ້ານນັ້ນ. ອັນນີ້ເປັນຈໍ LED ຈໍໂຄສະນາ ຈໍສະແດງຜົນ ຈໍຄຳແນະນຳຫຍັງຕ່າງໆນັ້ນແຫຼະເນາະ. ໂຄງສ້າງຂອງເພິ່ນກໍຖືວ່າຈຸດນີ້ເພິ່ນກໍຈະໃຊ້ເປັນຮາວກັ້ນເອົາໄວ້. ຟາກກັບນີ້ຈະແມ່ນເປັນຟາກຂຶ້ນນີ້ເນາະ ດ້ານທີ່ຂ້າພະເຈົ້າຍ່າງນີ້ເນາະ ເປັນຟາກຂຶ້ນ ແລ້ວອີກຟາກທາງດ້ານໜຶ່ງກໍຈະແມ່ນເປັນຟາກລົງເນາະ. ສັງເກດເບິ່ງ ມັນຈະເປັນການສວນກັນລະຫວ່າງສອງຫຼັງຄາ ເປັນປະມານນີ້. ອັນນີ້ ນີ້ເຮົາ ຟາກທາງດ້ານນີ້ ຟາກລົງເນາະ. ອັນນີ້ເຮົາ ເສັ້ນທາງທີ່ເຮົາຊິລົງໄປ ເຮົາກໍມານັ່ງຖ້າຟາກທາງດ້ານນີ້. ຖ້າວ່າເຮົາຊິເຂົ້າໄປໃນຕົວເມືອງ ໃຫ້ເຮົາມານັ່ງຖ້າທາງຟາກທາງດ້ານນີ້ ກໍຈະມີຮາວກັ້ນສະຫຼັບກັນລະຫວ່າງປະມານນີ້ເລີຍເນາະ. ກໍຖືໄດ້ວ່າກໍກວ້າງເຕີບເລີຍເນາະ ລະຫວ່າງຮາວນັ່ງ ບ່ອນນັ່ງກັບຕາໜ່າງ ກໍແກະເຫຼັກປະມານນີ້ເນາະ. ແລ້ວກໍຈຸດນີ້ກໍຖືວ່າໃຫຍ່ຢູ່ໃນລະດັບໜຶ່ງເນາະ ແລ້ວກໍຍາວເລີຍແຫຼະເນາະ ສຳລັບລັກສະນະຂອງສະຖານີ. ອັນນີ້ຂ້າພະເຈົ້າໃຫ້ທຸກທ່ານໄດ້ເບິ່ງສະຖານີທຳອິດ ກໍຫຼາຍໆສະຖານີກໍຄືກັນເລີຍເນາະ ເພາະວ່າເພິ່ນຈະອອກແບບໃຫ້ຄືກັນເບິດທຸກສະຖານີເລີຍ ລັກສະນະຕ່າງໆ ໂຄງສ້າງຫຍັງຕ່າງໆເນາະ ກໍຈະເປັນໂຄງສ້າງຂອງສຳເລັດຮູບເນາະ ເປັນເຫຼັກເລີຍແຫຼະ ເປັນເຫຼັກ. ອັນນີ້ເປັນແກ້ວເນາະ ເປັນແກ້ວ ບໍ່ແມ່ນເປັນຢາງພາສຕິກເນາະ ເປັນແກ້ວເລີຍ ໃຊ້ເພື່ອເປັນໂຄສະນາ ຫຼືຫຍັງຕ່າງໆເນາະ ມີຈໍ LED ໂຄງສ້າງ. ອັນນີ້ກໍເຫຼັກເນາະ ບໍ່ແມ່ນໄມ້ ນີ້ເປັນຕະແກງ ອັນນີ້ຄືກັນ ເຫຼັກຄືກັນເນາະ ອັນນີ້ກໍໄດ້ຍ່າງນີ້ຜ່ານມານີ້ ຈຸດນີ້ເນາະ ຈຸດແຍກລະຫວ່າງຂຶ້ນກັບລົງ ເປັນປະມານນີ້ ກໍຈະແຕ້ມເປັນເສັ້ນສີເຫຼືອງ ສີຂາວ ສີຂາວ ແລ້ວກໍອັນນີ້ຈະແມ່ນເປັນເມັດຫີນເນາະ ເມັດຫີນຄົບນ້ອຍໆຫັ້ນນະ ເປັນສີຟ້າເນາະ ທີ່ເພິ່ນເອົາມາໃສ່ນີ້. ມັນຈະມີສີຟ້າກັບສີແດງ ຍ່າງຊື່ໄປເລີຍທຸກທ່ານ. ໄປອີກໜ້ອຍດຽວກໍຈະແມ່ນປະຕູໄຊເນາະ ຈຸດເຊັນເຕີ ຈຸດເຊັກອິນໃນນະຄອນຫຼວງຂອງເຮົາ. ມັນຈະເປັນເມັດຊາຍປະມານນີ້ ນີ້ທຸກທ່ານ ເມັດລະອຽດເດ້ ເມັດຫີນ ເມັດຄົບອອກມາເລີຍ ກໍຈະມາໃຫ້ປະມານນີ້ເລີຍ. ຍັງມີອີກຫຼາຍໆສະຖານີເນາະ ທີ່ຍັງບໍ່ທັນໄດ້ເປັນລັກສະນະປະມານນີ້ ແຕ່ອັນນີ້ຂ້າພະເຈົ້າໃຫ້ທຸກທ່ານໄດ້ມາເບິ່ງເນາະ ໃຫ້ເຮົາໄດ້ເຫັນວ່າ ຖ້າວ່າສ້າງສຳເລັດທຸກສະຖານີມັນເປັນແນວໃດ ກໍຄືຊິເປັນລັກສະນະປະມານນີ້ແຫຼະເນາະ. ແລ້ວນອກທີ່ເຫຼືອກໍຕິດຕັ້ງຕ່າງໆໃສ່ ລະບົບຕ່າງໆໃສ່. ຖ້າຕໍ່ມານີ້ກໍຈະເປັນອີກໜຶ່ງໂຄງການນີ້ເນາະ ຕິດໆກັນກັບສະຖານີຂອງ BRT ໂພນສະອາດເລີຍ. ອັນນີ້ຈະແມ່ນເປັນບ້ານຂອງໂພນສະອາດເນາະ. ຖ້າຕໍ່ມາກໍຈະແມ່ນເປັນໂຮງຮຽນສິນໄຊ ນີ້ທາງດ້ານນີ້ ໂຮງຮຽນສິນໄຊ ສະຖານທູດໄທເນາະ ແລ້ວກໍສະຖານທູດອິນໂດເນເຊຍ ສອງສະຖານທູດໃກ້ໆກັນນະ ທາງດ້ານໜ້ານີ້ໃກ້ໆກັນກັບປະຕູໄຊເລີຍ. ຈະພາທຸກທ່ານຍ່າງອອກກຳລັງກາຍໄປພ້ອມເລີຍ. ຈຸດທີ່ເຮົາຊິຂ້າມເນາະ ໃນແລວຂອງເສັ້ນທາງ BRT ນີ້ເນາະ ເພິ່ນກໍຈະໃສ່ເປັນ ເອີ້ນວ່າເປັນຮາວກັ້ນເອົາໄວ້ເນາະ ເປັນທາງມ້າລາຍໃໝ່. ເພິ່ນກໍມີການແຕ້ມເສັ້ນ ແຕ້ມຂອບທາງໃໝ່ເບິດເລີຍໃນປັດຈຸບັນນີ້. ແລ້ວອັນທີ່ເອີ້ນວ່າແທ່ງແທ່ນອັນນີ້ເນາະ ແທ່ນອັນສີມັງອັນນີ້ນີ້ນະ ຂ້າພະເຈົ້າບໍ່ຮູ້ຊື່ທີ່ເປັນອັນຊື່ເອີ້ນເນາະ ວ່າເອີ້ນວ່າແນວໃດ. ທາສີເປັນສີຂາວແດງເບິດເລີຍ ທາງດ້ານຂ້າມ ຍ່າງມາຂ້າມມາທາງຈຸດນີ້. ນີ້ ອັນນີ້ເປັນໂຮງຮຽນສິນໄຊ. ປັດຈຸບັນນີ້ຫັ້ນ ໃນອາທິດທີ່ຜ່ານມາຈະເຫັນເນາະ ເປັນລົດ BRT ເນາະ ທີ່ເພິ່ນເອົາອອກມາທົດລອງແລ່ນ ກໍປະມານສາມສີ່ຄັນນີ້ແຫຼະເນາະ ໃນຊ່ວງເວລາໃນໄລຍະໜຶ່ງເທົ່ານັ້ນເອງນະ. ຊຶ່ງເປັນສີຟ້າເນາະ ອອກເປັນສີອອກນ້ຳເງິນ ນ້ຳເງິນເນາະ ສີຟ້າກໍບໍ່ຟ້າເນາະ ເປັນແບບນ້ຳເງິນ ນ້ຳເງິນເນາະ ສຳລັບເມັດສີນີ້. ຍ່າງຖັດມາກໍຈະແມ່ນເປັນ LBB ເນາະ ເປັນທະນາຄານຄຳລາວ ຢູ່ໃກ້ໆກັນນີ້ ນີ້ທຸກທ່ານ. ຖ້າຕໍ່ອັນນີ້ ຟາກອັນນີ້ກໍຄືຈະແມ່ນເປັນສະຖານທູດ ເອກລັກ ສະຖານທູດໄທປະຈຳລາວເນາະ ຂອງປະເທດໄທປະຈຳລາວ ມັນກໍຢູ່ນີ້. ຖັດຕໍ່ໄປກໍຄືຈະແມ່ນເປັນຂອງອິນໂດເນເຊຍ ໃກ້ກັນເລີຍ. ຍາມບັນຍາກາດຕອນເຊົ້າໆແບບນີ້ ການສັນຈອນກໍຖືວ່າໂລ່ງເນາະ ກໍບໍ່ຫຼາຍ. ຫຼາຍໆທ່ານກໍຈະມາເຮັດກິດຈະກຳອອກກຳລັງກາຍກັນໃນຊ່ວງຕອນເຊົ້າໆ ປະມານນີ້ເລີຍ. ນີ້ ສາຍສຳພັນ 70 ປີເນາະ ໄທລາວ ສະຖານທູດແຫ່ງອານາຈັກໄທເນາະ ປະຈຳ ສັນຍາລັກເພິ່ນແຕ້ມ ມີການແຕ້ມອັນຈິນຕະນາການໃນກຳແພງເນາະ ຂອງສະຖານທູດ. ມັນກໍຈະມີກ່ຽວກັບວັດທະນະທຳ ແລ້ວກໍປະເພນີຕ່າງໆເນາະ ການຮ່ວມຂອງກັນສອງຊາດລາວໄທ ກໍມີບຸນໄຫຼເຮືອໄຟ ພະຍານາກນັ້ນເອງເນາະ ສັນຍາລັກບຸນຊ່ວງເຮືອ ການຟ້ອນລຳທຳເພງຫຼິ້ນບຸນປີໃໝ່ ໄປປະມານນີ້. ມາກໍຄືຈະເປັນອິນໂດເນເຊຍນັ້ນເອງນີ້ ສະຖານທູດຖັດຕໍ່ມາ. ແລ້ວກໍຈະມີຕິດຕັ້ງປ້າຍໃໝ່ ປ້າຍບອກທິດທາງລົດໃໝ່ເນາະ ຕິດແຕ້ມເສັ້ນແບ່ງທາງໃໝ່ ແຕ້ມເສັ້ນຕ່າງໆໃໝ່ເນາະ ຢູ່ຕາມເບິດແລວເສັ້ນທາງຂອງຖະໜົນໄກສອນ ພົມວິຫານເລີຍເນາະ ນັບຕັ້ງແຕ່ອັນສີ່ແຍກໄຟແດງດົງໂດກເນາະ ນັບຕັ້ງແຕ່ອັນຈຸດເລີ່ມຕົ້ນ ແລ້ວກໍຈຸດສິ້ນສຸດຂອງໂຄງການນັ້ນເອງເນາະ ກໍຈົນມາຮອດພີ້ແຫຼະທຸກທ່ານ ຈະເອີ້ນວ່າເສັ້ນທາງສີ່ແຍກທາງດ້ານຂອງວັດອິນແປງເນາະ. ທຸກໆຈຸດ ທຸກໆຍ່ານ ເຮົາກໍຈະເຫັນເພິ່ນມີຂຽນ ມີການໃສ່ສີເປັນຕົວໜັງສືເນາະ ຂຽນວ່າ Only BRT ເນາະ ລົດເມ ສະເພາະລົດເມ BRT ມີລູກສອນຊີ້ໄປ ແລ້ວກໍລູກສອນຊີ້ກັບນັ້ນເອງ. ອັນນີ້ຈະແມ່ນເປັນໂຄງການໂຮງແຮມລະດັບຫ້າດາວເນາະ ໂຮງແຮມຫຼູຂອງທີ່ເພິ່ນຈະມາສ້າງນະ ຢູ່ນີ້ນະທຸກທ່ານ ໃກ້ໆກັນກັບປະຕູໄຊນະ. ແຕ່ກ່ອນແຖວນີ້ມັນຈະເປັນເດີ່ນກວ້າງໆເລີຍ ຫາກໍເຫັນເພິ່ນຂຶ້ນມາຂຶ້ນປ້າຍເນາະ. ລັກສະນະຂອງໂຮງແຮມທີ່ເພິ່ນຈະໃຊ້ນີ້ ຖືວ່າສວຍງາມເລີຍແຫຼະເນາະ ຮູບຊົງຮູບຖານລັກສະນະກໍໄດ້ ເປັນອີກໜຶ່ງໂຄງການເດ້ເນາະ ທີ່ຕິດກັນກັບປະຕູໄຊເລີຍແຫຼະ ສາມາດພັກຜ່ອນຢູ່ນີ້ ຂຶ້ນດາດຟ້າແນມເຫັນວິວນອກຈາກອີກໜຶ່ງໂຮງແຮມທາງດ້ານນັ້ນເນາະ ຂ້າງໆກັນກັບ ກົງກັນຂ້າມກັບທາງດ້ານຂອງສູນລົດໂຕໂຍຕ້າຫັ້ນ ບໍ່ຈື່ຊື່ໂຮງແຮມນັ້ນວ່າໂຮງແຮມຫຍັງ ແຕ່ວ່າຂຶ້ນໄປນັ້ນກໍແນມເຫັນທາງນີ້ຈຸດຄືກັນ ນີ້ໃກ້ໆກັນກັບວົງວຽນທາງແຍກຕົວນີ້ ຈຸດສິ້ນສຸດທາງດ້ານການແຕ້ມເສັ້ນນີ້ ມັນກໍຈະມາຮອດຈຸດນີ້ ແລ້ວກໍຈະຕໍ່ເຂົ້າວົງວຽນ ມັນຈະແລ່ນເຂົ້າວົງວຽນນີ້ເລີຍເນາະ ລົດຫັ້ນນະທຸກທ່ານ. ເອົາໃນສວນປະຕູໄຊນີ້ ແລ່ນເຂົ້ານີ້ ແລ້ວກໍອອກໄປໃສ່ທາງດ້ານຂ້າງ ມັນຈະບໍ່ໄດ້ເຂົ້າໄປໃນທາງດ້ານໃນຖະໜົນລ້ານຊ້າງເນາະ ຈະບໍ່ໄດ້ໄປເສັ້ນນັ້ນ. ອັນນີ້ຈະເປັນວົງວຽນ ຈະເປັນປະມານນີ້ເນາະ ແລວຂອງລົດ BRT ອາດຊິຍ່າງຂ້າມມາທາງນັ້ນ. ທາງດ້ານໜ້າຈະເປັນຄອງສັນຕິພາບໂລກ ຕັ້ງຢູ່ທາງດ້ານໜ້າຂອງປະຕູໄຊ. ຍ່າງຜ່າເລີຍບາດນີ້ເນາະ ເຄິ່ງກາງເລີຍເນາະທຸກທ່ານ. ບາດນີ້ ນີ້ລັກສະນະບັນຍາກາດໃນຊ່ວງຕອນເຊົ້າໆຂອງບ້ານເຮົາ ຈຸດໃຈກາງເມືອງ. ນີ້ເຮົາແນມໄປ ເຮົາກໍຈະໄປເຫັນເສັ້ນທາງ ຄືຖ້າເຮົາຂຶ້ນເບິ່ງມຸມສູງໆ ເຮົາກໍຈະເຫັນແລວເສັ້ນທາງເນາະ ລຽບຕາມເສັ້ນທາງຖະໜົນໄກສອນພົມວິຫານໄປ. ຈະຍ່າງຈາກຈຸດນີ້ເນາະ ໄປຮອດພຸ້ນເລີຍເນາະທຸກທ່ານ ໃຫ້ທຸກທ່ານໄດ້ເຫັນບັນຍາກາດ. ມື້ນີ້ຮູ້ສຶກວ່າມີຫຼາຍໆທ່ານເນາະ ເພິ່ນອອກມາເຮັດກິດຈະກຳ ມາແລ່ນຮ່ວມກັນ ມາເຮັດຕ່າງໆນັ້ນເອງເນາະ. ຢູ່ໃນຕົວເມືອງນີ້ຮູ້ສຶກວ່າຄຶກຄື້ນກວ່າໃນຜ່ານມາເລີຍ. ອັນນີ້ກໍຈະເປັນອີກໜຶ່ງຈຸດເນາະ ສຳລັບອ່າງນ້ຳພຸຢູ່ທີ່ປະຕູໄຊ. ບັນຍາກາດທ້ອງຟ້າກໍມືດຄຶ້ມແດ່ ມີຝົນຕົກ ມີອັນນັ້ນບາງຊ່ວງບາງເວລາໄປ. ຖ້າເຮົາຕ້ອງການເຂົ້າຫ້ອງນ້ຳກໍຍ່າງໄປທາງດ້ານນີ້ເນາະ ສຳລັບຜູ້ຊາຍ ຜູ້ຍິງກໍເຂົ້ານີ້ ຟຣີເນາະ ບໍ່ໄດ້ເສຍຄ່າອີ່ຫຍັງທັງນັ້ນເລີຍ ຫ້ອງນ້ຳສາທາລະນະເນາະ. ອັນນີ້ຈະແມ່ນເປັນໂຊນຕົ້ນໄມ້ເນາະ ໂຊນຮົ່ມໄມ້ ເພິ່ນຈະມີການແບ່ງໃນສ່ວນທີ່ເອີ້ນວ່າຈັດສັນເນາະ ໃຫ້ເປັນພື້ນທີ່ໂດຍສະເພາະເນາະ. ໃນປະຕູໄຊນີ້ເຮົາກໍຈະເຫັນວ່າມີເປັນໂຊນໂດຍສະເພາະເລີຍ ໂຊນທີ່ເຮົາສາມາດນັ່ງຫຼິ້ນໄດ້ ໂຊນຕົ້ນໄມ້ກໍຄືຈະແມ່ນຢູ່ສ່ວນໃນຂອງທາງດ້ານນີ້ ທາງດ້ານນັ້ນກໍຈະແມ່ນເປັນສຳນັກງານຂອງນາຍົກລັດຖະມົນຕີເນາະ. ສຳນັກຫ້ອງການລັດຖະບານຂອງເຮົາກໍໃກ້ໆກັນ ປິ່ນໜ້າມາໃສ່ທາງດ້ານຂອງປະຕູໄຊ ປະມານນີ້. ຖ້າວ່າເຮົາຢາກຈະມາລົງມາຂຶ້ນ ມາທ່ຽວປະຕູໄຊນີ້ໃນສະຖານີ BRT ຊີ້ ກໍຈະມາຂຶ້ນໄດ້ເດ້ທຸກທ່ານເນາະ. ມັນກໍຈະມີສະຖານີຂອງ BRT ຢູ່ຟາກທາງດ້ານນັ້ນ ມັນຈະເປັນຂາລົງເນາະ ເພາະວ່າເສັ້ນທາງຈາກນີ້ໄປຟາກກັບນີ້ມັນຈະເປັນຂາຂຶ້ນ ອັນນີ້ຂາລົງເນາະ. ຂາຂຶ້ນນີ້ຈະບໍ່ໄດ້ມີໄດ໋ເນາະ ຈະບໍ່ໄດ້ຈອດຢູ່ຟາກທາງດ້ານນີ້ເນາະ. ແປກເນາະ ກໍຄືມັນບໍ່ມີອັນ ເວລາເຮົາຂຶ້ນມາຢາກລົງປະຕູໄຊ ເຮົາມາລົງປະຕູໄຊ ພັດຈຸດນີ້ພັດບໍ່ມີເນາະ ບໍ່ມີອັນສະຖານີຈອດ ເພາະວ່າຟາກທາງນີ້ມັນຕິດກັນກັບຫ້ອງການລັດຖະບານ ແລ້ວເພິ່ນກໍເລີຍບໍ່ໄດ້ສ້າງທາງດ້ານນີ້ທີ່ກ່ຽວກັບອັນຂອງສຳນັກງານນາຍົກເນາະ. ຂ້າພະເຈົ້າຫາກໍສັງເກດເຫັນເດ້ເນາະ ຖ້າມັນ ເພາະວ່າທາງດ້ານນັ້ນມັນຈະເປັນທາງອັນຂຶ້ນທາງລົງເນາະ ທາງດ້ານນັ້ນຫັ້ນນະ ຟາກທາງກ້ຳດ້ານນັ້ນ ທາງດ້ານນັ້ນ. ຖ້າວ່າເຮົາຊິມາທ່ຽວປະຕູໄຊ ເຮົາຂຶ້ນ ເຮົາມາຕັ້ງແຕ່ທາງດ້ານນອກຕົວເມືອງເນາະ ເຂົ້າມາໃນຕົວເມືອງຈັ່ງຊີ້ຫັ້ນນະ ແຕ່ກໍຊິມາລົງປະຕູໄຊ ກໍບໍ່ຮູ້ວ່າເປັນລົງຈຸດໃດເນາະ ແຕ່ຮູ້ແຕ່ວ່າທາງດ້ານນີ້ຂາລົງເນາະ ຂາລົງຂາຂຶ້ນທາງດ້ານສະຖານີນີ້ມີຈຸດດຽວ ກໍຄືທາງຟາກທາງດ້ານນີ້. ນົກກະຈອກໃນຊ່ວງຕອນເຊົ້າໆ. ນີ້ທຸກທ່ານ ບັນຍາກາດກໍຄືຊິເປັນປະມານນີ້ເດີ ໃນຕອນເຊົ້າເນາະ ຂອງທາງນະຄອນຫຼວງວຽງຈັນ. ບັນຍາກາດຢູ່ຈຸດແລນມາກເນາະ ທີ່ສຳຄັນກໍຄືເປັນປະຕູໄຊນັ້ນເອງ. ຂ້າພະເຈົ້າຫາກໍສັງເກດເຫັນ ກໍຫາກໍຄິດພໍ້ເນາະວ່າ ຖ້າວ່າເຮົາເດີນທາງມາ ຈະມາລົງປະຕູໄຊເນາະ ຖ້າເຮົາເດີນທາງເຂົ້າມາໃນຕົວເມືອງທີ່ຈະມາລົງປະຕູໄຊ ເຮົາຊິໄປລົງໃສເນາະ? ເພາະວ່າຟາກກຳນີ້ຫັ້ນມັນມີສະຖານີດຽວ ທາງດ້ານນີ້ເນາະ ມັນເປັນສະຖານີຂຶ້ນກັບສະຖານີລົງ ແຕ່ມັນເປັນຂາລົງເນາະ ບໍ່ແມ່ນຂາຂຶ້ນ. ທາງດ້ານນີ້ມັນເປັນຂາລົງເດ້ທຸກຄົນ ສະຖານີທາງດ້ານນີ້ຫັ້ນນະ ນີ້ຈະຕັ້ງຢູ່ອັນຟາກທາງດ້ານກຳແພງຂອງກະຊວງກະສິກຳ ແລະ ສິ່ງແວດລ້ອມນີ້ ທາງດ້ານນີ້. ແຕ່ວ່າອີກຟາກທາງດ້ານໜຶ່ງທີ່ເປັນຂາຂຶ້ນຫັ້ນບໍ່ມີເນາະ. ບໍລິເວນສີ່ແຈຈຸດຕ່າງໆເນາະ ຂອງປະຕູໄຊ ເພິ່ນກໍຈະສ້າງເປັນສວນດອກໄມ້ຕາມລະດູການໃສ່. ອັນນີ້ກໍເປັນຈຸດໜຶ່ງ ກໍເປັນອີກຈຸດໜຶ່ງເນາະ ທາງດ້ານນັ້ນເປັນສີໜຶ່ງຕ່າງຫາກເນາະ. ມີນີ້ເປັນສີຂຽວ ເປັນສີມ່ວງ ທາງດ້ານນີ້ເປັນສີຂາວນີ້ນະ ດອກສີຂາວ ແຕ່ລະແຈກໍຈະແຕກຕ່າງກັນທຸກທ່ານ. ຮູ້ສຶກວ່າມື້ນີ້ຫັ້ນ ຜູ້ຄົນທີ່ເພິ່ນອອກເຮັດກິດຈະກຳຄ່ອນຂ້າງວ່າຈະຫຼາຍເນາະ. ບໍ່ມີເນາະ ຟາກກຳນັ້ນບໍ່ມີສະຖານີ ເພາະວ່າລົດມັນຈະແລ່ນໂຄ້ງທຸກທ່ານ ໂຄ້ງເຂົ້າມາໃນສ່ວນຂອງທາງດ້ານຂ້າງເນາະ ຂອງສຳນັກງານປົກຄອງນະຄອນຫຼວງ ກໍຄືຟາກຂອງທາງດ້ານນີ້ເອງນະ ທາງດ້ານທີ່ຂ້າພະເຈົ້າຊິຍ່າງໄປນີ້ແຫຼະທຸກທ່ານ. ຈະມາອີກໃນສ່ວນຂອງທາງດ້ານນີ້ ດຽວພາທຸກທ່ານຍ່າງມາເບິ່ງເດີ ໃນສ່ວນຂອງດ້ານນີ້ ອາກາດເຢັນໆ ໃນຊ່ວງຕອນເຊົ້າ. ອັນນີ້ເປັນພາກຂະຫຍາຍເນາະ ເປັນພື້ນທີ່ພາກຂະຫຍາຍຂອງປະຕູໄຊນັ້ນເອງ ທີ່ເພິ່ນສ້າງ. ພຸ້ນ ມີຄົນແລ່ນອ້ອມທາງຟາກຂອງກຳນັ້ນ ທາງນັ້ນກໍຈະມີເປັນຈຸດກິດຈະກຳ ຈຸດຫຼິ້ນ ທາງດ້ານນີ້. ມີຫຼາຍໆທ່ານເພິ່ນກໍອອກມາແລ່ນ ແລ້ວກໍມາຖ່າຍພາບໃນຊ່ວງຕອນເຊົ້າ. ມັນຄ່ອນຂ້າງວ່າອາກາດຈະດີ ແລ້ວບັນຍາກາດມັນກໍຈະໂລ່ງໆກວ່າໃນຕອນແລງເນາະ. ນີ້ມຸມທາງດ້ານຂ້າງຂອງປະຕູໄຊຂອງເຮົາ ລັກສະນະປະມານນີ້. ກໍຍ່າງມາກໍ 17 ນາທີເນາະ ຄ່ອຍໆຍ່າງມາ ພາທຸກທ່ານຍ່າງມາຕັ້ງແຕ່ຈຸດເລີ່ມຕົ້ນເນາະ ຂອງສະຖານີ ເປັນສະຖານີທຳອິດ ເປັນຈຸດທຳອິດເນາະ ທີ່ເພິ່ນເລີ່ມໃນການສ້າງ BRT ເນາະ. ຕອນນັ້ນກໍເຮັດໃຫ້ຫຼາຍໆຄົນມີຄວາມສົນໃຈເນາະ ເພິ່ນຊິສ້າງອີ່ຫຍັງເນາະ ຈົນກະທັ້ງທີ່ວ່າເພິ່ນໄດ້ນຳເອົາປ້າຍມາຕິດໃສ່ ກໍເລີຍຮູ້ວ່າເປັນໂຄງການ BRT ນັ້ນເອງ ໃນປີທີ່ຜ່ານມາ. ທາງນັ້ນກໍຈະແມ່ນເປັນວັດທາດຝຸ່ນ ນີ້ ສ່ວນທາງດ້ານນັ້ນ ດຽວພາທຸກທ່ານຍ່າງຂ້າມທາງ ຂ້າມເລີຍແຫຼະເນາະ. ລົດໜ້ອຍເຮົາຂ້າມເລີຍ ລົດຫຼາຍເຮົາກະບໍ່ທັນຂ້າມ. ອັນນີ້ມັນກໍຈະມີເປັນຮ້ານກາເຟ ຮ້ານພວກອາຫານແບບກິນງ່າຍໆຫັ້ນນະ ທ່ານເນາະ ຢູ່ນີ້. ໃນສ່ວນຂອງດ້ານນີ້ເຮົາຈະບໍ່ຢຽບຫຍ້າ ຍ່າງໂຄ້ງກັນເນາະ. ເພິ່ນກໍຈະຕິດຕັ້ງໄຟໃສ່ໃນຫຼາຍໆຈຸດ. ປັດຈຸບັນນີ້ຫັ້ນ ໃນເສັ້ນທາງສີ່ແຍກ ສາມແຍກ ຂອບເຂດພື້ນທີ່ໃນຕົວເມືອງເນາະ ເພິ່ນມີການຕິດຕັ້ງໄຟໃໝ່ເບິດເລີຍເນາະ ສາມແຍກ ສີ່ແຍກ ເພິ່ນຈະມີການປ່ຽນທິດທາງໃນການນຳໃຊ້ລົດຫັ້ນນະ ໃໝ່ຄືນໃໝ່ອີກເນາະ. ເຮົາກໍຕ້ອງໄດ້ເບິ່ງຕື່ມອີກເດີໃນອະນາຄົດ ຖ້າວ່າທ່ານໃດອັນຂັບລົດເຂົ້າມາໃນຕົວເມືອງຈັ່ງຊີ້ ອາດຈະຫຼົງທິດໄດ້ເນາະ ເພາະວ່າມັນມີການປ່ຽນທິດ. ພະເພິ່ນຫາກະໄປບິນທະບາດມານີ້ເນາະ. ອັນນີ້ຈະເປັນອີກສາຍໜຶ່ງ ອັນນີ້ເປັນອີກສາຍໜຶ່ງນີ້ເນາະ ນີ້ຄົນລະສາຍ ບິນຄົນລະສາຍກັນເນາະ. ມາປະຈົບກັນນີ້ ນີ້ເພິ່ນກໍຈະຕັ້ງເສົາໄຟອັນສັນຍານອັນນັ້ນໃໝ່ອີກເນາະ ໃນແຕ່ລະຈຸດນີ້. ທາງຈຸດນີ້ຄືກັນ ຫາກະລົງນີ້ ໂຄງສ້າງອີ່ຫຍັງຕ່າງໆ ນະ ຈຸດນີ້ ມຸມນີ້ງາມເດ້ນີ້ທ່ານ. ຖ້າວ່າເຮົາຖ່າຍຈາກມຸມນີ້ໄປຫາປະຕູໄຊ ສວຍງາມເລີຍແຫຼະ ສີຂຽວປະມານນີ້. ທາງຈຸດນີ້ມັນກໍຈະມີສວນດອກໄມ້ນຳຕື່ມເນາະ ເຮັດໃຫ້ເຮົາມີແບັກກຣາວໃນການຖ່າຍພາບ ສ້າງຄວາມສວຍງາມ ມຸມເດັ່ນໆນະ ທາງດ້ານນີ້ ລັກສະນະນີ້. ດຽວພາທຸກທ່ານຍ່າງມາເບິ່ງ ຊິເອີ້ນວ່າສວນພາກຂະຫຍາຍເນາະ. ດູໃສ່ ຄົນອອກມາເຮັດກິດຈະກຳຫຼາຍມື້ນີ້ ຕ່າງອັນແປກຈາກຜ່ານມາເນາະ. ນີ້ ກໍຊິເປັນປະມານນີ້. ທາງດ້ານນັ້ນກໍຈະແມ່ນສຳນັກງານປົກຄອງນະຄອນຫຼວງ. ອັນນີ້ຈະແມ່ນເປັນວັດທາດຝຸ່ນເນາະ. ເພິ່ນສາຍການບິນ ສາຍທາງດ້ານນີ້ເພິ່ນກຳລັງຊິເຂົ້າໄປໃນວັດເນາະ ສາຍການບິນ. ເພິ່ນມາຕັ້ງແຕ່ທາງດ້ານຈຸດທີ່ຂ້າພະເຈົ້າມາພຸ້ນເນາະ ສົດນີ້ທາງດ້ານໜຶ່ງ. ວັດທາດຝຸ່ນນີ້ກໍເປັນວັດໃຫຍ່ໄດ໋ເນາະ ໃຈກາງນະຄອນຫຼວງຂອງເຮົາເລີຍ. BRT ມັນຈະແລ່ນມາກໍມາເຂົ້ານີ້ທຸກທ່ານນີ້ ມາເຂົ້ານີ້ໄປນີ້ ເຂົ້າເສັ້ນທາງເສັ້ນນີ້. ເພິ່ນປູໜ້າທາງໃໝ່ໄດ້ດີເນາະ ຮູ້ສຶກວ່າລຽບພຽງກັນເລີຍ. ຫຼ່ຽມນີ້ກໍໂຄ້ງໄປທາງດ້ານຂອງສີ່ແຍກໄຟແດງດົງປະລານ ແລ້ວກໍເຂົ້າໄປຕະຫຼາດເຊົ້າເນາະ. ອັນນີ້ເປັນປະຕູໄຊ ເປັນສວນສາທາລະນະພາກຂະຫຍາຍເນາະ ຂອງປະຕູໄຊ. ສ່ວນທາງດ້ານນີ້ເພິ່ນກະສ້າງປີກາຍນີ້ ນີ້ພື້ນທີ່ສີຂຽວໃຈກາງເມືອງຂອງເຮົາ ໃນປີ 2025 ເນາະ. ໂອ້ ງາມຢູ່ເດ້ນີ້ເນາະທຸກທ່ານເນາະ ງາມດອກຈຳປາ. ກໍຄືຊິປະມານນີ້ເນາະ ໃຫ້ທຸກທ່ານໄດ້ຮັບຊົມ ໃຫ້ທຸກທ່ານໄດ້ເບິ່ງບັນຍາກາດ ແລ້ວກະໄດ້ເບິ່ງສີສັນໃນຊ່ວງຕອນເຊົ້າຂອງທາງບ້ານເຮົາເນາະ. ວິດີໂອໜ້າພາທຸກທ່ານໄປເບິ່ງຈຸດໃດຕື່ມ ພື້ນທີ່ໃດຕື່ມ ກໍຝາກທຸກຄົນຕິດຕາມຕໍ່ເນາະ ໃນວິດີໂອຖັດໄປ ເລື່ອງລາວທີ່ຈະເກີດຂຶ້ນ ສິ່ງໃດເນາະທີ່ຈະມີການປ່ຽນແປງເນາະ ຂ້າພະເຈົ້າກໍຈະນຳສະເໜີໃຫ້ທຸກທ່ານໄດ້ຮັບຊົມຢູ່ເລື້ອຍໆຢູ່. ຂອບໃຈທຸກທ່ານເດີທີ່ເຂົ້າມາຮັບຊົມ ແລະ ຕິດຕາມເນາະ.